ສະບາຍດີໝູ່ເພື່ອນທຸກຄົນ, ທ່ານຜູ້ຊົມທຸກທ່ານ. ຕອນນີ້ຄຳເກັ່ງຢູ່ທີ່ເມືອງວັງວຽງ ແລະ ຈຸດທີ່ຢູ່ນີ້ແມ່ນຈຸດທີ່ຜາຮອມ ທີ່ວ່າຂາຍເຄື່ອງປ່າແຄມທາງ. ດຽວພວກເຮົາໄປເບິ່ງພ້ອມກັນເລີຍວ່າ ຢູ່ສະຖານທີ່ດັ່ງກ່າວນີ້ມີຫຍັງເປັນຕາໜ້າສົນໃຈແດ່. ພ້ອມແລ້ວໄປເບິ່ງພ້ອມກັນ. Let's go! ອ້າວ ພີ່ນ້ອງ ຕອນນີ້ຄຳເກັ່ງກໍຮອດແລ້ວ ເມືອງວັງວຽງເນາະ. ຈຸດນີ້ເຂົາເອີ້ນວ່າຜາຮອມ ເປັນບໍລິເວນທີ່ວ່າມີຮ້ານຄ້າຂາຍຂອງປ່າຫຼາຍຢ່າງ ຫຼາຍສິ່ງຫຼາຍຢ່າງເນາະ. ໂອ້ ຕອນນີ້ມີບັນດາຄາລາວານມາແຕ່ທາງພາກເໜືອ ມາແຕ່ຫຼວງພະບາງພີ່ນ້ອງ. ເປັນຄາລາວານລົດ ໄດ້ເຫັນເນາະ. ດຽວພວກເຮົາມາເບິ່ງພ້ອມກັນວ່າສິນຄ້າຢູ່ຈຸດດັ່ງກ່າວນີ້ມີຫຍັງແດ່. ອັນນີ້ແມ່ນປູ ປູຫຍັງ ປູຫຍັງແມ່? ປູຫ້ວຍ ປູຫ້ວຍເນາະ ຍັງເປັນໆເລີຍ. ຂາຍແນວໃດ? ໂລໜຶ່ງ 35 ພັນ ເອົາຊ່ອຍແມ່ບໍ່? ໂລໜຶ່ງ 35 ພັນ. ແມ່ນລະ. ໂອ້ ດຽວເບິ່ງກ່ອນ. ເອົາໄປຜັດຫັ້ນເນາະ. ແມ່ນລະ. ອັນນີ້ແຫຼະຜັດປູ. ແລ້ວນີ້ແມ່ນຜັກກູດພີ່ນ້ອງ. ມີຜັກກູດ ມີຂ່າ. ອັນນີ້ແມ່ນຫຍັງນີ້? ໜໍ່ໄມ້ຫວາ? ອໍ ໜໍ່ຕາວເນາະ. ແລ້ວກໍມີນ້ຳເຜິ້ງ ເປັນສິນຄ້າທີ່ວ່າຢູ່ບໍລິເວນທ້ອງຖິ່ນນີ້ແຫຼະພີ່ນ້ອງ ຫຼາຍອັນຫຼາຍແນວ. ໂອ້ ປູ ໂຕນີ້ແມ່ນເພິ່ນເອົາມາປີ້ງ ປີ້ງປູເນາະ ແມ່ນບໍ່ແມ່? ປີ້ງແລ້ວກໍແກະກິນເລີຍ. ບໍ່ເຄີຍກິນຈັກເທື່ອ. ອູ້ ໄມ້ບັກໃຫຍ່ ແຊບບໍ່? ກິນກັບເຂົ້າຫວາ ຫຼືວ່າແກ້ມນີ້? ແກ້ມເບຍກໍໄດ້ ກັບຕຳບັກຫຸ່ງກໍໄດ້. ແນວໃດກໍໄດ້ ແລ້ວແຕ່. ແຕ່ວ່າສ່ວນຫຼາຍຈະບໍ່ກິນກັບເຂົ້າ ກິນເລ່ນເນາະ. ໄມ້ເທົ່າໃດນີ້? ໄມ້ 5,000. ໂອ້ ໄມ້ບັກໃຫຍ່ 5,000 ກີບພີ່ນ້ອງເນາະ. ເຮົາໄປເບິ່ງຫຼາຍໆຮ້ານເນາະ. ອັນນີ້ກໍເປັນຮ້ານຂາຍ ໂອ້ ມີເຫັດລິນຈື່ ເຫັດລິນຈື່ ເຫັດພັນປີ ກິນແລ້ວບຳລຸງຮ່າງກາຍ ເອົາໄປບອງເຫຼົ້າ ຫຼືວ່າໄປຕົ້ມກິນ. ອັນນີ້ຄືຊິແມ່ນນ້ຳມັນເຍືອງນີ້ນະ ແມ່ນບໍ່? ພວກນ້ຳມັນເອົາໄວ້ທາບາດ ທາແຜ ທາຜິວ ທາໜັງ ມີນ້ຳມັນ ບໍ່ ດີຫຼາຍຢ່າງເນາະ ເນາະ. ເດໆ ໂອ້ ເຫັດເພິ່ນເປັນມັດເປັນມັດ. ເອົາມາແຕ່ໃສເອື້ອຍ? ໄປຊອກທຳມະຊາດ. ໂອ້ ໄປເອົາຕາມທຳມະຊາດເລີຍ. ອັນນີ້ເຫັດລິນຈື່ເດີ ຄຳເກັ່ງກໍກິນ ແຕ່ວ່າເຮົາກິນແບບເປັນແຄບຊູນ ເຮົາບໍ່ໄດ້ກິນແບບດອງແບບນີ້. ນີ້ເປັນຂອງທຳມະຊາດເລີຍ. ບໍລິເວນຈຸດດັ່ງກ່າວນີ້ຈະມີເປັນເສັ້ນທາງຫຼັກທີ່ວ່າຂຶ້ນພາກເໜືອພີ່ນ້ອງ. ບໍ່ວ່າຈະເປັນລົດໃຫຍ່ ລົດເບົາ ລົດຕ່າງໆ ທີ່ວ່າຈະຂຶ້ນໄປພາກເໜືອນີ້ກໍຕ້ອງໄດ້ມາ ຕ້ອງໄດ້ໃຊ້ທາງເສັ້ນນີ້. ແລະ ບໍລິເວນດັ່ງກ່າວນີ້ເອີ້ນວ່າຈຸດຜາຮອມເນາະ ມີບັນດາຮ້ານຄ້າຂາຍຂອງປ່າຫຼາຍສິ່ງຫຼາຍຢ່າງແຕກຕ່າງກັນເນາະ. ກໍຈະມີເຫຼົ້າບອງ ມີເຫັດລິນຈື່ ມີໝາກແຄນ. ໂອ້ ອັນນີ້ໝາກອີ່ຫຍັງ? ຮະ? ໝາກຊ້າງ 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 ໝາກຊານ ບໍ່ຮູ້ຈັກເນາະ. ຢູ່ວຽງບໍ່ມີແມ່ນບໍ່? ບໍ່ມີ. ຢູ່ວຽງບໍ່ມີເນາະ. ເພິ່ນເຮັດຫຍັງ? ກິນສົ້ມ. ໂອ້ ກິນຄືໝາກມ່ວງນີ້ບໍ່? ໂດຍ. ໂອ້ ໝາກຊານ ກິນຄືໝາກມ່ວງນີ້ ບໍ່ເຄີຍເຫັນ. ອັນນີ້ໝາກນາວ. ບໍ່ສ່ວນເລີຍເນາະ. ໂອ້ ຜູ້ສາວງາມ ຂາຍເຫຼົ້າບອງ ຂາຍໝາກແຄນເນາະ. ແລ້ວກໍມີເຄື່ອງທີ່ລະລຶກ. ອັນນີ້ມີຊີ້ນໝູ ຊີ້ນໝູແຫ້ງພີ່ນ້ອງ. ມີຜັກກູດ. ສິນຄ້າກໍຈະຄ້າຍໆກັນຫຼາຍໆບ່ອນ. ອັນນີ້ໝາກເຜັດຂີ້ໜູ ເອົາໄປບອງກິນ ເອົາໄປບອງ ເອົາໄປດອງກິນກັບນ້ຳປາ ຫຼືວ່ານ້ຳສົ້ມສາຍຊູ. ອັນນີ້ໝາກງາເມັດ ໝາກງາເມັດ. ອັນນີ້ແມ່ນຂອງທີ່ລະລຶກ ຂອງທີ່ລະລຶກ ກໍຈະມີນ້ຳເຜິ້ງພີ່ນ້ອງ. ນ້ຳເຜິ້ງຂຸ້ນໜຽວຄັກ ນ້ຳເຜິ້ງທຳມະຊາດບ້ານເຮົາ. ແລ້ວກໍຈະມີເຫຼົ້າບອງ. ດຽວໄປເບິ່ງບັນຍາກາດຮ້ານຕໍ່ໄປ. ກໍຈະມີຮ້ານຄ້າຮ້ານຂາຍຫຼາຍໆຮ້ານ ແຕ່ວ່າສິນຄ້າກໍຈະຄ້າຍໆກັນ ກໍມີພວກເຫຼົ້າບອງ ເຫັດລິນຈື່ເນາະ. ແລ້ວກໍນີ້ແມ່ນປູ ສຳຄັນນີ້ແມ່ນປູນີ້ ເພາະວ່າຜູ້ທີ່ມາຜາຮອມນີ້ ສ່ວນຫຼາຍເຂົາກໍຈະຊື້ປູນີ້ແຫຼະເນາະ ເອົາໄປຂົ້ວ ເອົາໄປຜັດ ເອົາໄປຈີ່ ເອົາໄປປີ້ງກິນ. ໂອ້ ຫຼາຍໆໆໆ. ໂອ້ ປູ ຄັນຜູ້ໃດຊື້ ອັນນີ້ແມ່ນຫຍັງ? ໂອ້ ນີ້ແມ່ນກົບແມ່ນບໍ່? ກົບເນາະ. ໂອ້ ນີ້ແມ່ນກົບຢູ່ໃນຫັ້ນ ພີ່ນ້ອງເຫັນບໍ່? ເດ້ປູນະ. ໂອ້ ປູ ເອົາມາຫາໄດ້ຫຼາຍ ເພິ່ນກໍຈະໄປເອົາຕາມຫ້ວຍຕາມຖ້ຳ. ອັນນັ້ນກໍແມ່ນກົບ. ບໍລິເວນດ້ານນີ້ກໍຈະມີປາ. ໂອ້ ມັນເຕັ້ນເນາະ. ດຽວໄປເບິ່ງບັນຍາກາດຮ້ານຕໍ່ໄປ. ຫຼາຍໆຮ້ານກໍຄືຄຳເກັ່ງວ່າໄປແຫຼະ ສິນຄ້າ ຫຼືວ່າເຄື່ອງຂອງທີ່ເພິ່ນຂາຍນີ້ກໍຈະມີຄ້າຍໆກັນ. ຫຼັກໆແລ້ວແມ່ນປູເນາະ. ປູ ເພາະວ່າບໍລິເວນຈຸດນີ້ນີ້ກໍຄືວ່າໃກ້ກັບຫ້ວຍ ທາງດ້ານຫຼັງກໍຈະມີຫ້ວຍ ແລ້ວກໍຈະມີ ເພິ່ນກໍຈະໄປຫາປູເນາະ ຊາວຄ້າຂາຍອາດຈະໄປຊື້ຕໍ່ ຫຼືວ່າໄປຫາເອງນັ້ນແຫຼະ ຫາເອງກໍມີ. ໂອ້ ອັນນີ້ແມ່ນຫຍັງ? ອັນນີ້ແມ່ນຫຍັງເນາະ? ບໍ່ຮູ້ຄືກັນ ບໍ່ຮູ້ຄືກັນ. ບາງອັນຄຳເກັ່ງກໍບໍ່ຮູ້ເດ້ພີ່ນ້ອງ. ຖ້າຜູ້ໃດຮູ້ກໍເມ້ນບອກ. ອັນນີ້ຕອກ ຕອກມັດອ້ອຍມັດຫຍັງຫັ້ນນະ. ແລ້ວອັນນີ້ກໍຈະເປັນນ້ຳເຜິ້ງແດ່ ເຫຼົ້າບອງ ເຫຼົ້າບອງ. ໂອ້ ອັນນີ້ມີປີ້ງ ເຮົາໄປເບິ່ງປີ້ງຫຍັງ ປີ້ງຫຍັງອັນນີ້? ໂອ້ ປີ້ງເຜິ້ງ ຢູ່ໃນນີ້ກໍແມ່ນ ປາພັນ ອັນນີ້ປາພັນ ອັນນີ້ປີ້ງເຜິ້ງ ອັນນີ້ປາພັນເບິດ. ປີ້ງ ຂາຍຈັ່ງໃດ? ອັນລະ 5,000. ແຊບຫວາ? ປາພັນ ເອົາໄປກິນກັບເຂົ້າຫວາ? ກິນກັບເຂົ້າກໍໄດ້. ດຽວມາເອົາ ດຽວມາເອົາ ດຽວມາເອົາເນາະ. ແລ້ວບໍລິເວນດ້ານເທິງນີ້ກໍຈະມີສິນຄ້າ ເປັນນ້ຳເຜິ້ງທຳມະຊາດພີ່ນ້ອງ ເປັນນ້ຳເຜິ້ງທຳມະຊາດຫຼາຍໆ ແຕກຕ່າງກັນໄປ. ເສັ້ນທາງນີ້ຄືຄຳເກັ່ງວ່າໄປແຫຼະ ເປັນເສັ້ນທາງຫຼັກເລີຍ. ບັນຍາກາດຕອນນີ້ກໍຄືເປັນເວລາປະມານ 12 ໂມງຫາ 1 ໂມງພີ່ນ້ອງ. ແດດກຳລັງຮ້ອນໆເນາະ ລົດກໍຈະທ່ຽວໄປ. ນັກທ່ອງທ່ຽວຖ້າຜູ້ໃດກາຍມາກໍຈະຢຸດແວ່ພັກຢູ່ທີ່ສະຖານທີ່ແຫ່ງນີ້ເນາະ. ໂດຍ. ແລ້ວຕອນນີ້ຄຳເກັ່ງກໍຢູ່ທີ່ຮ້ານບັນດາສາມເອື້ອຍນ້ອງເນາະ ບໍ່ຮູ້ວ່າຊິຊື້ຫຍັງຊ່ວຍເພິ່ນໄດ້. ມີແຕ່ເຫຼົ້າ ເຫຼົ້າກໍຄັນກິນນີ້ກໍຊິບໍ່ໄດ້ເມືອແຫຼະ ຊິໄດ້ນອນນີ້ເລີຍເນາະ. ງ່າວກໍຈັກຊິເອົາໄປເຮັດຫຍັງ. ມີແຕ່ພວກມີດພວກພ້າທີ່ຊື້ໄດ້. ຊີ້ນເນາະ. ໂດຍ. ຂາຍຈັ່ງໃດ? ຂາຍຈັ່ງໃດ? ຕົວນີ້ມັດໜຶ່ງ 20,000. ມັດໜຶ່ງ 20,000. ຫຼຸດຈັ່ງໃດ? ສາມມັດ 50. ສາມມັດ 50. ເບິດຫັ້ນເດ ເທົ່າໃດ? ຄັນອ້າຍເອົາມື້ນີ້ເອົາ 100,000. ໂອເຄ 100,000. ໂອເຄ. ໂອ້ ຢູ່ນີ້ກໍມີຜັກກູດ. ມີ. ໂອ້ ບໍ່ເຫັນ ບໍ່ເຫັນ ບໍ່ເຫັນເນາະ. ຊອຍເບິດທຸກຮ້ານເນາະ ກິນບໍ່ໄຫວເນາະ. ຊື້ຊີ້ນໝູ. ຊີ້ນໝູຫຍັງນີ້? ຊີ້ນໝູປ່າ. ເວົ້າໄປ ເວົ້າໄປ ຊີ້ນໝູປ່າ. ເນາະ ອັນນີ້ກໍຄືບັນຍາກາດຮ້ານຂາຍເຄື່ອງ ຢູ່ທີ່ແຄມທາງຂອງເມືອງວັງວຽງເນາະ ຢູ່ທີ່ຜາຮອມແຫ່ງນີ້ເນາະ. ນອກຈາກນັ້ນກໍຈະມີນ້ຳເຜິ້ງພີ່ນ້ອງ ນ້ຳເຜິ້ງທຳມະຊາດບ້ານເຮົາ. ມີນ້ຳເຜິ້ງ ແລ້ວກໍມີເຫຼົ້າບອງເນາະ. ນ້ອງສາວເພິ່ນກໍຂາຍຢູ່ ຂາຍຢູ່ ຄັນບໍ່ໄດ້ຂາຍກໍເຢັນກິນກັນເອງ ກໍບໍ່ມີບັນຫາຫຍັງເນາະ. ໂອ້ ກຳລັງກິນຫຍັງຢູ່ນີ້? ກິນເຂົ້າສວຍບໍ່? ກິນເຂົ້າສວຍບໍ່? ເພິ່ນຄືຊິເຂີນຊິອາຍ. ເອົາມາໃຫ້ອ້າຍ 100,000 ເນາະ. ໝູປ່າວ່າຊັ້ນ ເບິ່ງຈັ່ງໃດກະນະ. ຄັນເພິ່ນວ່າໝູປ່າກະປ່ານຳເພິ່ນ. ບາຍບາຍ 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 ບາຍບາຍທ່ານຜູ້ຊົມ ທ່ານຜູ້ຊົມ ບາຍບາຍ ບາຍບາຍ. ໄປລະ ໄປແທ້ລະບັດນີ້. ເທົ່າໃດກໍເອື້ອຍ? ລາຄາມີເທົ່າໃດແດ່? ໂຕນີ້ເທົ່າໃດ? 50. ເປັນຫຍັງຄື 50 ໂຕນັ້ນ? ໂຕໃຫຍ່ ນີ້ແບບໂຕກາງ ໂຕກາງເທົ່າໃດ? 40. ຮ້ານ 30 ຮ້ານອື່ນເຂົາຍັງຂາຍ 30. ໂຕນ້ອຍນີ້ ເອົາໃຫ້ເຮົາໂລໜຶ່ງ. ເມືອວຽງໄດ້ຢູ່ບໍ່? ໄດ້. ແຕ່ເອົາໄວ້ຢູ່ນອກໃດ໋. ເອົາໄວ້ເນີລົດ. ເອົາໄວ້ນອກລົດກະບະ. ເອົາໄວ້ບ່ອນຢ້ຽມຫັ້ນແມ່. ເສັດລະບັດນີ້. ຕື່ມລະຫວາ? ຕື່ມແລ້ວ. ໃສ່ ຂໍເບິ່ງແດ່. ໂລໜຶ່ງ ໂອເຄ 40,000 ພີ່ນ້ອງ. ນີ້ຄືຄຳເກັ່ງຊິໄປຊື້ຫວາ. ໂອ້ຍ ກະຊື້ນຳປານນີ້ ມີແຕ່ຕື່ມໃຫ້ຂ້ອຍແລ້ວກະແລ້ວ. ແລະນີ້ກໍຄືບັນຍາກາດຕະຫຼາດຂາຍເຄື່ອງຂອງປ່າແຄມທາງຢູ່ທີ່ຜາຮອມ ເມືອງວັງວຽງ ພີ່ນ້ອງ. ຖ້າຜູ້ໃດກາຍໄປກາຍມາ ຢ່າລືມມາແວ່ຈຸດທີ່ຄຳເກັ່ງແວ່ນີ້ນະ. ມື້ນີ້ໄປລະ. ເປັນແນວໃດແດ່ພີ່ນ້ອງ? ນີ້ກໍແມ່ນບັນຍາກາດຕະຫຼາດຂາຍເຄື່ອງຂອງປ່າຢູ່ທີ່ຜາຮອມ ເມືອງວັງວຽງເນາະ. ຖ້າຜູ້ໃດກາຍໄປກາຍມາ ຂຶ້ນໄປເໜືອ ຫຼືວ່າລົງໄປທາງນະຄອນຫຼວງວຽງຈັນ ກໍຈະຕ້ອງໄດ້ໃຊ້ເສັ້ນທາງແຫ່ງນີ້. ຖ້າຜູ້ໃດກາຍໄປມາ ຢ່າລືມມາແວ່ເບິ່ງຮັບຊົມ ເພື່ອຊື້ສິນຄ້າ ຄືທີ່ຄຳເກັ່ງແນະນຳໄປ.